ເຮົາພູມໃຈມີກົດໝາຍລັດຖະທຳມະນູນ ເປັນມູນມັງສືບໄວ້ໃຫ້ລູກຫຼານລາວ ເປັນເສັ້ນທາງບ່ອນອີງໃຫ້ເຮົາເດີນກ້າວ ເພື່ອຊາດລາວ ຄົນລາວເພິ່ງພາອາໄສ. ລາຍການຄວາມຮູ້ທາງດ້ານກົດໝາຍ ອອກອາກາດທຸກໆວັນເສົາ ເວລາ 18 ໂມງ 30 ນາທີ ເຖິງ 19 ໂມງ ຈາກວິທະຍຸກະຈາຍສຽງແຂວງຫົວພັນ ດ້ວຍລະບົບ FM 104 ເມກາເຮີດ ຄວາມແຮງສົ່ງ 3 ກິໂລວັດ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ຂໍຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຄວາມຮູ້ດ້ານກົດໝາຍ ຈາກສະຖານີວິທະຍຸກະຈາຍສຽງແຂວງຫົວພັນ ໂດຍລະບົບ FM 104 ເມກາເຮີດ. ເຊິ່ງໃນມື້ນີ້ ພົງເພັດ ຮັບໜ້າທີ່ເປັນຜູ້ດຳເນີນລາຍການຕະຫຼອດໄລຍະ 30 ນາທີ. ເຊິ່ງລາຍການຂອງພວກເຮົາເລີ່ມອອກອາກາດແຕ່ 18 ໂມງ 30 ນາທີ ເຖິງ 19 ໂມງ ຂອງທຸກໆວັນເສົາ. ລາຍການຂອງພວກເຮົາຈະໄດ້ນຳເອົາສາລະໜ້າຮູ້ກ່ຽວກັບບັນດາກົດໝາຍຕ່າງໆ ມາສັບປ່ຽນກັນອອກອາກາດໃຫ້ບັນດາທ່ານໄດ້ຮັບຮູ້ ແລະ ຮັບຟັງນຳກັນ ແລະ ນຳໄປໝູນໃຊ້ເຂົ້າໃນຊີວິດປະຈຳວັນໃຫ້ມັນຖືກຕ້ອງຕາມຫຼັກການຂອງກົດໝາຍນັ້ນເອງ ທ່ານຜູ້ຟັງ. ເຈົ້າ ທ່ານຜູ້ຟັງ, ໃນມື້ນີ້ຜູ້ດຳເນີນລາຍການກໍໄດ້ນຳເອົາກ່ຽວກັບວຽກງານທະບຽນສານມານຳສະເໜີໃຫ້ທ່ານຜູ້ຟັງໄດ້ຮັບຮູ້ນຳກັນວ່າ ວຽກງານທະບຽນສານນີ້ເພິ່ນເຮັດວຽກງານຫຍັງແດ່. ກ່ຽວກັບວຽກງານທະບຽນສານນີ້ ມານຳສະເໜີໃຫ້ທ່ານຜູ້ຟັງໄດ້ຮັບຮູ້ນຳກັນ. ເຊິ່ງແຕ່ກ່ອນທີ່ຈະໄປຮັບຟັງເນື້ອຂອງລາຍການ, ຈະໃຫ້ທ່ານຜູ້ຟັງໄດ້ໄປຮັບຟັງບົດເພງຈາກທາງລາຍການຂອງພວກເຮົາສາກ່ອນ, ແລ້ວຈຶ່ງກັບເຂົ້າມາສູ່ເນື້ອຂອງລາຍການກັນຕໍ່. ຢືນຄອຍນ້ອງດ້ວຍຄວາມຫ່ວງໃຍ ສາວອຸດົມໄຊ ແຟນອ້າຍເຈົ້າໄປໄກຫ່າງ ປ່ອຍໃຫ້ອ້າຍເຫງົາ ຄອຍເຈົ້າດ້ວຍຄວາມອ້າງວ້າງ ກ່ອນໄປເຈົ້າໃຫ້ຄວາມຫວັງ ຄອຍນາງຈະຫວນຄືນມາ. ຢືນຄອຍນ້ອງຢູ່ວັດພູທາ ສາຍລົມໂຊຍພັດ ອ້າຍສັ່ນຈົນຫຼັ່ງນ້ຳຕາ ເຈົ້າໄປຢູ່ໃສ ມື້ໃດຈະຫວນຄືນມາ ນ້ອງລືມຄຳໝັ້ນສັນຍາ ຫຼືວ່ານ້ອງໄປມີໃໝ່. ບຸນບັ້ງໄຟເຫງົາຫຼາຍບໍ່ມີເຈົ້າຄຽງ ນ້ອງຢູ່ໃນວຽງ ຫຼືຢູ່ສະຫວັນແດນໃຕ້ ແດນດິນຖິ່ນເໜືອ ນ້ອງເບື່ອໄປແລ້ວຫຼືໃດ ເບື່ອຄົນຈົນໆຄືອ້າຍ ຈຶ່ງໄດ້ມີໃໝ່ມາຄອງ. ຂໍວອນໄຫວ້ພະເຈົ້າສິງຄຳ ຊ່ວຍດົນງາມຄຳ ຕາດຳຄືນບ້ານເຖີດນ້ອງ ຖຽງນາຫຼັງເກົ່າ ຄອຍເຈົ້າດ້ວຍຄວາມໝົ່ນໝອງ ທຸກວັນອ້າຍຕັ້ງຕາຄອງ ຄອຍນ້ອງຄືນອຸດົມໄຊ. ບຸນບັ້ງໄຟເຫງົາຫຼາຍບໍ່ມີເຈົ້າຄຽງ ນ້ອງຢູ່ໃນວຽງ ຫຼືຢູ່ສະຫວັນແດນໃຕ້ ແດນດິນຖິ່ນເໜືອ ໄປແລ້ວຫຼືໃດ ເບື່ອຄົນຈົນໆຄືອ້າຍ ຈຶ່ງໄດ້ມີໃໝ່ມາຄອງ. ຂໍວອນໄຫວ້ພະເຈົ້າສິງຄຳ ຊ່ວຍດົນງາມຄຳ ຕາດຳຄືນບ້ານເຖີດນ້ອງ ຖຽງນາຫຼັງເກົ່າ ຄອຍເຈົ້າດ້ວຍຄວາມໝົ່ນໝອງ ທຸກວັນອ້າຍຕັ້ງຕາຄອງ ຄອຍນ້ອງຄືນອຸດົມໄຊ. ເຈົ້າໄລ່ສົບກັບເຂົາ ສ່ວນອ້າຍສຸດເຂົານ້ຳຕາໄຫຼ ຄັນແມ່ນແຕ່ກີ້ ໂມເມັນນີ້ຄືອ້າຍ ໂອ້ຍ ໃຈຊິຂາດແລ້ວລະນໍ ໂອ້ຍ. ບໍ່ເກງໃຈຄົນເກົ່າເລີຍ ເຈົ້າບໍ່ເຄີຍຮັກອ້າຍຊັ້ນບໍ ຫຼືທີ່ຜ່ານມາເຈົ້າແຄ່ຕົວະຫຼໍ່ ເຮັດກັນລົງຄໍແທ້ຄົນດີ. ກົດໄລ້ຄັ້ງສຸດທ້າຍ ແລ້ວອ້າຍຊິປິດເຟສນີ້ ມັນຮັບບໍ່ໄດ້ອີ່ຫຼີ ໂພສນີ້ມັນສະແຫຼງໃຈ ຄອມເມັນໃຫ້ຮູ້ວ່າເຈັບ ປານຂີ້ເຂັບຕົກກາງຫົວໃຈ ຫາກລົບກວນນ້ອງເກີນໄປ ກໍຂໍອະໄພເຈົ້າເດີ. ບໍ່ເຄີຍເຈັບຫຍັງປານນີ້ ຍ້ອນອ້າຍມີແຕ່ຮັກນ້ອງຫຼາຍ ຊິໂພສຊິຫຍັງບໍ່ຮູ້ຕົນອ້າຍ ແຄ່ເຈົ້າຖິ້ມໄປ ກະເຈັບແປຕາຍພໍແຮງ. ກະຢ້ານຄົນໃໝ່ຂອງນ້ອງເຂົາຮູ້ນີ້ລະ ວ່າອະດີດທີ່ຜ່ານມາ ເຄີຍຮັກເຄີຍໄດ້ກັບອ້າຍ. ຂໍໂທດຕ້ອງລັອກເຟສເດີ ບໍ່ຕ້ອງເຈີກັນອີກຕໍ່ໄປ. ບໍ່ຕ້ອງມາເມັ້ນມາໄລ່ ນ້ອງຢ້ານຄົນໃໝ່ບໍ່ເຂົ້າໃຈແນ່. ກົດໄລ້ຄັ້ງສຸດທ້າຍ ແລ້ວອ້າຍຊິປິດເຟສນີ້ ມັນຮັບບໍ່ໄດ້ອີ່ຫຼີ ໂພສນີ້ມັນສະແຫຼງໃຈ ຄອມເມັນໃຫ້ຮູ້ວ່າເຈັບ ປານຂີ້ເຂັບຕົກກາງຫົວໃຈ ຫາກລົບກວນນ້ອງເກີນໄປ. ກະຢ້ານຄົນໃໝ່ຂອງນ້ອງເຂົາຮູ້ນີ້ລະ ວ່າອະດີດທີ່ຜ່ານມາ ເຄີຍຮັກເຄີຍໄດ້ກັບອ້າຍ. ຂໍໂທດຕ້ອງລັອກເຟສເດີ ບໍ່ຕ້ອງເຈີກັນອີກຕໍ່ໄປ. ຂົ້າໃຈແມ່. ອ້າຍຊິເລີກເມັ້ນເລີກໄລ ອ້າຍພໍເຂົ້າໃຈ ນ້ອງມີໃໝ່ແລ້ວ. ນ້ອຍ ນ້ອຍ ຢູ່ເຮືອນບໍ່? ໄປໂຮງຮຽນໄປ. ແກ້ວ ລູກໄປໂລດ, ແມ່ບໍ່ໃຫ້ອີນ້ອຍໄປໂຮງຮຽນແລ້ວ, ແມ່ຊິໃຫ້ມັນອອກໂຮງຮຽນເອົານ້ອງໃຫ້ແມ່. ແກ້ວ ໂຕໄປຊະ, ຕອນນີ້ໄປ ຂ້ອຍຊິບໍ່ໄດ້ໄປໂຮງຮຽນແລ້ວ. ເຮັດເລີຄືໃຫ້ມັນອອກໂຮງຮຽນ, ອີນ້ອຍມັນກໍຮຽນເກັ່ງເດີ ເປັນເດີ ຈຶ່ງບໍ່ໃຫ້ມັນໄປໂຮງຮຽນ. ແມ່ຫຍຸ້ງຫຼາຍ, ບໍ່ມີໃຜເອົານ້ອງໃຫ້ແມ່, ໃຫ້ວ່າຫຳຮຽນກໍພໍແລ້ວ. ເງິນຄຳກໍບໍ່ມີແດ່, ຜູ້ຍິງຮຽນໄປກໍບໍ່ຮອດກັນເລີຍດອກ. ຜູ້ຍິງໜຶ່ງເຍີມາເອົາຜົວສ້າງຄອບຄົວ, ໃຫ້ມັນອອກໂຮງຮຽນເອົານ້ອງໃຫ້ແມ່ດີແລ້ວ, ແມ່ຢ້ານຊິບໍ່ໄດ້ກິນແຮງມັນ. ອີງຕາມກົດໝາຍແລ້ວ, ບໍ່ວ່າຈະເປັນຍິງຊາຍ ແມ່ນມີສິດເທົ່າທຽມກັນໃນການສຶກສາຮ່ຳຮຽນ. ສະນັ້ນ, ພໍ່ແມ່ຜູ້ປົກຄອງຕ້ອງໃຫ້ໂອກາດ, ໃຫ້ສິດເທົ່າທຽມກັນຕໍ່ລູກຍິງລູກຊາຍໃນຄອບຄົວ. ເຈົ້າ ທ່ານຜູ້ຟັງ, ທີ່ຜ່ານໄປນັ້ນກໍແມ່ນບົດເພງມ່ວນໆ ທີ່ທາງລາຍການຂອງພວກເຮົາໄດ້ມາຝາກມາຕ້ອນ ແລະ ສິ່ງທີ່ໜ້າສົນໃຈ ທີ່ທາງລາຍການຂອງພວກເຮົາໄດ້ມາຝາກມາຕ້ອນໃຫ້ທ່ານຜູ້ຟັງໄດ້ຮັບຟັງນຳກັນ. ເຊິ່ງໃນໄລຍະທຳອິດນີ້, ຜູ້ດຳເນີນລາຍການຈະໄດ້ເວົ້າກ່ຽວກັບວຽກງານທະບຽນສານ ມານຳສະເໜີທ່ານຜູ້ຟັງໄດ້ຮັບຮູ້ນຳກັນ. ເມື່ອເວົ້າເຖິງວຽກງານທະບຽນສານ, ຫຼາຍຄົນອາດເຄີຍໄດ້ຍິນ, ຮູ້ຈັກ ຫຼື ເຄີຍໄດ້ໃຊ້ບໍລິການມາແລ້ວ. ແຕ່ຜູ້ດຳເນີນລາຍການກໍເຊື່ອວ່າ ຍັງມີຫຼາຍຄົນຄົງຍັງບໍ່ທັນຮູ້ ແລະ ເຂົ້າໃຈກ່ຽວກັບພາລະບົດບາດ ແລະ ໜ້າທີ່ຂອງວຽກງານທະບຽນສານແມ່ນເຮັດອັນເລີຍແທ້. ຄວາມຈິງແລ້ວວຽກງານດັ່ງກ່າວໄດ້ມີການເຄື່ອນໄຫວນັບແຕ່ປີ 2000 ເປັນຕົ້ນມາ, ພາຍໃຕ້ກົດໝາຍວ່າດ້ວຍທະບຽນສານທີ່ປະກາດໃຊ້ໃນປີ 1991 ແລະ ມາເຖິງປັດຈຸບັນ, ກົດໝາຍສະບັບດັ່ງກ່າວໄດ້ຮັບການປັບປຸງໃນກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 6 ເຊິ່ງຖືເປັນບ່ອນອີງອັນສຳຄັນໃນການເຄື່ອນໄຫວປະຕິບັດໜ້າທີ່ວຽກງານຂອງພະນັກງານທະບຽນສານ. ໃນພຶດຕິກຳຕົວຈິງໃນສັງຄົມຍັງສັງເກດເຫັນວ່າ ຄົນຈຳນວນໜຶ່ງຍັງມີຄວາມຮັບຮູ້ ແລະ ເຂົ້າໃຈຄວາມໝາຍຂອງຄຳວ່າທະບຽນສານ, ຍັງມີຄວາມເຂົ້າໃຈວ່າເປັນວຽກງານໜຶ່ງຂອງສານປະຊາຊົນ ຫຼື ເປັນການນຳເອກະສານໄປຈົດທະບຽນນຳສານ ຫຼື ເປັນການຂຶ້ນທະບຽນເອກະສານ, ເຊິ່ງເຫັນວ່າເປັນຄວາມເຂົ້າໃຈທີ່ບໍ່ຖືກຕ້ອງ. ສະນັ້ນ, ເພື່ອເຮັດໃຫ້ປະຊາຊົນລາວບັນດາເຜົ່າ ຫຼື ກໍຄືພົນລະເມືອງລາວ ຕະຫຼອດເຖິງນັກທຸລະກິດມີຄວາມເຂົ້າໃຈ ແລະ ຮັບຮູ້ຢ່າງເປັນເອກະພາບ, ຈຶ່ງຍົກເອົາບັນຫານີ້ຂຶ້ນມາເພື່ອສົນທະນາ, ສ້າງຄວາມຮູ້ພື້ນຖານໃຫ້ແກ່ທ່ານຜູ້ຟັງ. ຄຳວ່າທະບຽນສານ ໝາຍເຖິງການຢັ້ງຢືນຂອງນາຍທະບຽນສານ ກ່ຽວກັບຄວາມຖືກຕ້ອງຕາມຄວາມເປັນຈິງ ແລະ ຕາມກົດໝາຍຂອງສັນຍາ ແລະ ເອກະສານອື່ນ ບົນພື້ນຖານລະບຽບກົດໝາຍ ຫຼື ຄວາມເຂົ້າໃຈຂອງຄູ່ສັນຍາ ຫຼື ຜູ້ຂໍຢັ້ງຢືນ. ຈາກຄຳນິຍາມດັ່ງກ່າວ ສະແດງໃຫ້ເຫັນວ່າ ວຽກງານທະບຽນສານແມ່ນການຢັ້ງຢືນຂອງອົງການທະບຽນສານ ໂດຍແມ່ນຫົວໜ້າອົງການທະບຽນສານຢູ່ແຕ່ລະຂັ້ນ, ເຊິ່ງເອີ້ນວ່ານາຍທະບຽນສານ ເປັນຜູ້ລົງລາຍເຊັນຢັ້ງຢືນ. ຫາກບໍ່ແມ່ນການຈົດທະບຽນເອກະສານ ຫຼື ການຂຶ້ນທະບຽນເອກະສານແຕ່ຢ່າງໃດ. ເມື່ອເວົ້າເຖິງທີ່ຕັ້ງ ແລະ ພາລະບົດບາດ ອົງການທະບຽນສານແມ່ນການຈັດຕັ້ງລັດທີ່ເຮັດໜ້າທີ່ໃນການຢັ້ງຢືນຄວາມຖືກຕ້ອງຂອງສັນຍາ ແລະ ເອກະສານອື່ນຕາມທີ່ໄດ້ກຳນົດໄວ້ໃນກົດໝາຍ, ເຊິ່ງຖືກສ້າງຕັ້ງຂຶ້ນຢູ່ສູນກາງ ແລະ ທ້ອງຖິ່ນ, ບ່ອນທີ່ມີເງື່ອນໄຂພຽງພໍ. ລະບົບການຈັດຕັ້ງແບ່ງອອກເປັນສອງຂັ້ນຄື ຂັ້ນສູນກາງ ແລະ ຂັ້ນທ້ອງຖິ່ນ. ຂັ້ນສູນກາງເອີ້ນວ່າກົມທະບຽນສານ, ເຊິ່ງເປັນໜຶ່ງໃນບັນດາກົມວິຊາການທີ່ຂຶ້ນກັບກົງຈັກການຈັດຕັ້ງຂອງກະຊວງຍຸຕິທຳ. ຂັ້ນທ້ອງຖິ່ນແບ່ງອອກເປັນຂັ້ນແຂວງ ແລະ ຂັ້ນເມືອງ. ຂັ້ນແຂວງເອີ້ນວ່າຫ້ອງການທະບຽນສານ, ເຊິ່ງເປັນໜຶ່ງໃນບັນດາຫ້ອງການທີ່ຂຶ້ນກັບກົງຈັກການຈັດຕັ້ງຂອງພະແນກຍຸຕິທຳແຂວງ. ປັດຈຸບັນມີຫ້ອງການທະບຽນສານປະຈຳຢູ່ທຸກໆແຂວງ. ຂັ້ນເມືອງເອີ້ນວ່າໜ່ວຍງານທະບຽນສານ, ເປັນໜ່ວຍງານໜຶ່ງທີ່ປະກອບຢູ່ໃນໂຄງປະກອບການຈັດຕັ້ງຂອງຫ້ອງການຍຸຕິທຳເມືອງ. ປັດຈຸບັນໄດ້ສ້າງຕັ້ງ ແລະ ເຄື່ອນໄຫວແລ້ວ. ອົງການທະບຽນສານແຕ່ລະຂັ້ນແມ່ນມີພາລະບົດບາດໃນການຢັ້ງຢືນຄວາມຖືກຕ້ອງຂອງສັນຍາ ແລະ ເອກະສານອື່ນ ຕາມທີ່ໄດ້ກຳນົດໄວ້ໃນກົດໝາຍ. ການຢັ້ງຢືນຂອງນາຍທະບຽນສານຢູ່ແຕ່ລະຂັ້ນມີຄຸນຄ່າເທົ່າທຽມກັນ, ໂດຍບໍ່ມີການແບ່ງລະດັບຂອບເຂດມູນຄ່າຂອງສັນຍາ ຫຼື ເອກະສານຂໍ້ຕົກລົງຕ່າງໆ. ໝາຍຄວາມວ່າ ຖ້າຜູ້ຮ້ອງຂໍການຢັ້ງຢືນສະດວກ ແລະ ໄປຫາຂັ້ນໃດ, ຈະແມ່ນນາຍທະບຽນສານຢູ່ຂັ້ນນັ້ນເປັນຜູ້ຢັ້ງຢືນ ແລະ ບໍ່ຂຶ້ນກັບວ່າສັນຍາຈະມີມູນຄ່າໜ້ອຍ ຫຼື ຫຼາຍປານໃດ. ເມື່ອເວົ້າເຖິງລະບົບການຈັດຕັ້ງອົງການທະບຽນສານຢູ່ປະເທດເຮົາ ໄດ້ຮັບການສ້າງຕັ້ງຢ່າງເປັນລະບົບນັບແຕ່ສູນກາງລົງຮອດທ້ອງຖິ່ນ. ປັດຈຸບັນໄດ້ມີຫ້ອງການທະບຽນສານຄົບທຸກແຂວງ, ລວມທັງນະຄອນຫຼວງວຽງຈັນ. ສະເພາະຂັ້ນເມືອງໄດ້ສ້າງຕັ້ງ ແລະ ເຄື່ອນໄຫວໃຫ້ການບໍລິການແລ້ວ 18 ເມືອງ ໃນຈຳນວນທັງໝົດ 145 ເມືອງໃນທົ່ວປະເທດ. ແຕ່ຖ້າທຽບໃສ່ວຽກງານອື່ນໃນຂົງເຂດກົດໝາຍ ແລະ ວຽກງານຍຸຕິທຳ, ວຽກງານທະບຽນສານເວົ້າລວມຍັງບໍ່ທັນມີບົດບາດກວ້າງຂວາງໃນທົ່ວສັງຄົມ. ໂດຍອີງຕາມມາດຕາ 9 ຂອງກົດໝາຍວ່າດ້ວຍທະບຽນສານ ສະບັບປັບປຸງ, ວຽກງານທະບຽນສານແມ່ນການຢັ້ງຢືນ, ເຊິ່ງສິ່ງທີ່ນາຍທະບຽນສານສາມາດຢັ້ງຢືນໄດ້ມີດັ່ງນີ້. ໜຶ່ງ, ຄວາມຖືກຕ້ອງຂອງສັນຍາປະເພດຕ່າງໆ ເຊັ່ນ ສັນຍາຊື້ຂາຍ, ກູ້ຢືມ, ເຊົ່າ, ຮັບເໝົາກໍ່ສ້າງ, ແຮງງານ, ຫຸ້ນ ແລະ ອື່ນໆ. ສອງ, ພິໄນກຳ. ສາມ, ກຳມະສິດກ່ຽວກັບສິ່ງສົມສ້າງ ແລະ ຊັບເດີມຂອງຄູ່ຜົວເມຍ. ສີ່, ເອກະສານສຳເນົາ. ຫ້າ, ລາຍເຊັນ ຫຼື ລາຍໂປ້ມື. ຫົກ, ການແປພາສາ. ເຈັດ, ຕົວບຸກຄົນທຽບກັບຮູບຖ່າຍ. ແປດ, ວັນເດືອນປີຢັ້ງຢືນເອກະສານ. ເກົ້າ, ການຮັບເອກະສານທີ່ກ່ຽວຂ້ອງກັບການຢັ້ງຢືນ. 10, ເອກະສານອື່ນໆ. ສັນຍາ ຫຼື ເອກະສານອື່ນທີ່ໄດ້ຢັ້ງຢືນນັ້ນ ມີຄຸນຄ່າເປັນຫຼັກຖານ ແລະ ເປັນເງື່ອນໄຂທີ່ສຳຄັນໃນການດຳເນີນກິດຈະການໃດໜຶ່ງ, ທັງມີຜົນບັງຄັບໃຫ້ຄູ່ສັນຍາ, ຜູ້ກ່ຽວຂ້ອງ ຫຼື ຜູ້ຮ້ອງຂໍ ແລະ ມີຄຸນຄ່າທາງດ້ານກົດໝາຍ ເປັນຕົ້ນ ໃຫ້ແກ່ການພິຈາລະນາຄະດີຂອງສານ, ການໄກ່ເກ່ຍ. ສິ່ງສຳຄັນ ກ່ອນນາຍທະບຽນສານຈະທຳການຢັ້ງຢືນ ຕ້ອງມີການກວດກາສັນຍາ ຫຼື ເອກະສານທີ່ກ່ຽວຂ້ອງນັ້ນເສຍກ່ອນ ເພື່ອຮັບປະກັນຄວາມຖືກຕ້ອງ ແລະ ການຢັ້ງຢືນຂອງນາຍທະບຽນສານທຸກຄັ້ງ ຕ້ອງໄດ້ເຮັດສ່ອງໜ້າຄູ່ສັນຍາ. ຖ້າແມ່ນສັນຍາ ຫຼື ສ່ອງໜ້າຜູ້ຮ້ອງຂໍການຢັ້ງຢືນ. ເນື່ອງຈາກວຽກງານທະບຽນສານຍັງບໍ່ທັນເປັນທີ່ຮັບຮູ້ຫຼາຍຢູ່ໃນສັງຄົມ, ສະນັ້ນ ເພື່ອເຮັດໃຫ້ວຽກງານທະບຽນສານໄດ້ຮັບການປັບປຸງໃນຕໍ່ໜ້າ, ໂດຍອີງໃສ່ຜົນຂອງກອງປະຊຸມວຽກງານທະບຽນສານທົ່ວປະເທດປະຈຳປີ, ພາກສ່ວນທີ່ມີໜ້າທີ່ກ່ຽວຂ້ອງ, ໂດຍສະເພາະແມ່ນກົມທະບຽນສານ, ບັນດາຫ້ອງການທະບຽນສານ ແລະ ໜ່ວຍງານທະບຽນສານ ຕ້ອງໄດ້ເອົາໃຈໃສ່ບັນຫາດັ່ງກ່າວນີ້. ໜຶ່ງ, ຕ້ອງສຸມໃສ່ບຸກທະລຸທັງສີ່ດ້ານ, ເຮັດໃຫ້ອົງການທະບຽນສານທົ່ວປະເທດມີການຫັນປ່ຽນຢ່າງຕັ້ງໜ້າ ທາງດ້ານຄຸນນະພາບ ແລະ ປະລິມານ, ຕອບສະໜອງໜ້າທີ່ການເມືອງຂອງອົງການທະບຽນສານໃນຊຸມປີຕໍ່ໜ້າໃຫ້ດີຂຶ້ນ. ສອງ, ສືບຕໍ່ເພີ່ມທະວີວຽກງານໂຄສະນາເຜີຍແຜ່ກົດໝາຍ ແລະ ນິຕິກຳຕ່າງໆ ກ່ຽວກັບວຽກງານທະບຽນສານ ເຮັດໃຫ້ສັງຄົມຮັບຮູ້ເຂົ້າໃຈຢ່າງຖືກຕ້ອງຕໍ່ບົດບາດ ແລະ ຄວາມສຳຄັນຂອງວຽກງານທະບຽນສານ. ສ້າງທຸກເງື່ອນໄຂເພື່ອໃຫ້ປະຊາຊົນບັນດາເຜົ່າໄດ້ເຂົ້າເຖິງການບໍລິການວຽກງານທະບຽນສານໃຫ້ກວ້າງຂວາງກວ່າເກົ່າ. ສາມ, ເອົາໃຈໃສ່ຄົ້ນຄວ້າ, ສືບຕໍ່ປັບປຸງນິຕິກຳຕ່າງໆທີ່ກ່ຽວຂ້ອງກັບວຽກງານທະບຽນສານ ເພື່ອເຮັດໃຫ້ຮັດກຸມ, ເປັນເອກະພາບ ແລະ ສອດຄ່ອງກັບຄວາມຮຽກຮ້ອງຕ້ອງການໃນໄລຍະໃໝ່. ສີ່, ການເກັບຄ່າທຳນຽມ ແລະ ຄ່າບໍລິການທະບຽນສານແມ່ນປະຕິບັດຕາມລັດຖະບັນຍັດຂອງປະທານປະເທດວ່າດ້ວຍຄ່າທຳນຽມ ແລະ ຄ່າບໍລິການໃຫ້ເປັນເອກະພາບໃນຂອບເຂດທົ່ວປະເທດ. ຫ້າ, ຮັບປະກັນການລວມສູນໃນການຄຸ້ມຄອງ, ນຳໃຊ້ລາຍຮັບຈາກການເກັບຄ່າທຳນຽມ ແລະ ຄ່າບໍລິການຢ່າງເຂັ້ມງວດ ແລະ ປະຕິບັດໃຫ້ຖືກຕ້ອງຕາມລະບຽບຫຼັກການທາງດ້ານການເງິນ, ໂດຍໜ່ວຍງານທະບຽນສານຂັ້ນເມືອງໃຫ້ລວມສູນຢູ່ຫ້ອງການຍຸຕິທຳເມືອງ, ຫ້ອງການທະບຽນສານຂັ້ນແຂວງໃຫ້ລວມສູນຢູ່ພະແນກຍຸຕິທຳແຂວງ. ສຳລັບຢູ່ກະຊວງແມ່ນໃຫ້ລວມສູນຢູ່ກົມແຜນການການເງິນຂອງກະຊວງຍຸຕິທຳ. ຫົກ, ເອົາໃຈໃສ່ເພີ່ມທະວີການບຳລຸງຍົກລະດັບພະນັກງານທະບຽນສານແຕ່ລະຂັ້ນໃນທຸກດ້ານ ເພື່ອຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຂອງວຽກງານທະບຽນສານໃນແຕ່ລະໄລຍະ. ເອົາໃຈໃສ່ເປັນພິເສດກ່ຽວກັບການບຸກທະລຸທາງດ້ານການເມືອງ, ອົບຮົມທາງດ້ານການເມືອງແນວຄິດໃຫ້ເປັນປົກກະຕິ, ແນໃສ່ປັບປຸງດ້ານຄຸນທາດການເມືອງໃຫ້ມີຄວາມໜັກແໜ້ນ, ເປັນຕົ້ນແມ່ນດ້ານຫຼັກໝັ້ນຊົນຊັ້ນ, ນ້ຳໃຈຮັບໃຊ້ປະຊາຊົນດ້ວຍຄວາມບໍລິສຸດ, ນ້ຳໃຈອົດທົນຜ່ານຜ່າຄວາມຫຍຸ້ງຍາກ ແລະ ດ້ານອື່ນໆ. ເຈັດ, ສືບຕໍ່ຍົກລະດັບວິຊາສະເພາະ ແລະ ພາສາຕ່າງປະເທດໃຫ້ພະນັກງານທະບຽນສານໃຫ້ສູງຂຶ້ນ ໂດຍການຈັດຊຸດຝຶກອົບຮົມ ແລະ ການແລກປ່ຽນບົດຮຽນເຊິ່ງກັນແລະກັນ, ນັບທັງການໄປຖອດຖອນບົດຮຽນທັງຢູ່ພາຍໃນ ແລະ ຕ່າງປະເທດ. ສູ້ຊົນເຮັດໃຫ້ພະນັກງານທະບຽນສານກາຍເປັນນາຍທະບຽນສານທີ່ໜັກແໜ້ນທາງດ້ານວິຊາການ. ແປດ, ເອົາໃຈໃສ່ສືບຕໍ່ນຳພາຄຸ້ມຄອງການຈັດຕັ້ງ ແລະ ການເຄື່ອນໄຫວຂອງອົງການທະບຽນສານໃຫ້ເຂັ້ມແຂງຂຶ້ນ, ເປັນຕົ້ນແມ່ນການປັບປຸງດ້ານລະບອບ, ລະບຽບ, ແບບແຜນວິທີເຮັດວຽກ ເພື່ອເຮັດໃຫ້ການບໍລິການໃຫ້ມີຄວາມຮັບປະກັນ, ມີຄຸນນະພາບສູງຂຶ້ນ ຕາມທິດບ່ອງໄວ, ຖືກຕ້ອງ, ຊັດເຈນ, ເປັນເຈົ້າການເສີມຂະຫຍາຍບົດບາດຂອງວຽກງານທະບຽນສານຢູ່ໃນສັງຄົມໃຫ້ກວ້າງຂວາງ ແລະ ເລິກເຊິ່ງຂຶ້ນ. ເຈົ້າທ່ານຜູ້ຟັງ, ວຽກງານທະບຽນສານກໍແມ່ນວຽກງານໜຶ່ງທີ່ວ່າສຳຄັນ, ໂດຍສະເພາະໃນໄລຍະທີ່ວ່າເສດຖະກິດທີ່ມີການຂະຫຍາຍຕົວນັບມື້ນັບສູງ ຫຼື ເອີ້ນວ່າເປັນຍຸກກົນໄກເສດຖະກິດຕະຫຼາດ, ເຊິ່ງມີການແກ່ງແຍ່ງແຂ່ງຂັນໃນການດຳເນີນທຸລະກິດໃນຂະແໜງອາຊີບຕ່າງໆ. ສະນັ້ນ, ໃນການດຳເນີນທຸລະກິດຕ່າງໆ, ຫາກວ່າມີການເຮັດສັນຍາ ຫຼື ມີການຕົກລົງກັນກ່ຽວກັບບັນຫາຕ່າງໆ ທີ່ມີຜົນສະທ້ອນທາງດ້ານກົດໝາຍ, ແລ້ວກໍຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນ, ການຈັດຕັ້ງ ແລະ ບຸກຄົນທີ່ກ່ຽວຂ້ອງ ຈົ່ງໄດ້ນຳເອົາສັນຍາ ຫຼື ເອກະສານ ຫຼື ສິ່ງທີ່ທ່ານໄດ້ຕົກລົງກັນນັ້ນ ມາຢັ້ງຢືນນຳນາຍທະບຽນສານ. ທັງນີ້ກໍເພື່ອເຮັດໃຫ້ສິ່ງເຫຼົ່ານັ້ນສອດຄ່ອງກັບລະບຽບກົດໝາຍ, ຈຶ່ງຈະຮັກສາໄດ້ສິດຜົນປະໂຫຍດ ແລະ ຄວາມເປັນທຳຂອງຄູ່ສັນຍາ ແລະ ຜູ້ທີ່ກ່ຽວຂ້ອງນັ້ນເອງ, ທ່ານຜູ້ຟັງ. ເຈົ້າທ່ານຜູ້ຟັງ, ອັນນັ້ນກໍແມ່ນກ່ຽວກັບບາງເນື້ອໃນທີ່ວ່າຜູ້ດຳເນີນລາຍການໄດ້ຍົກມາຝາກມາຕ້ອນໃຫ້ເພື່ອນມິດລາຍການຂອງພວກເຮົາໄດ້ຮັບຮູ້ນຳກັນກ່ຽວກັບວຽກງານທະບຽນສານນັ້ນເອງ. ເບິ່ງເວລານາທີຂອງລາຍການຂອງພວກເຮົາກໍເກືອບຈະສິ້ນສຸດລົງແລ້ວ. ຜູ້ດຳເນີນລາຍການກໍຂໍຢາກຝາກຄວາມເປັນຫ່ວງເປັນໃຍມາຍັງເພື່ອນມິດລາຍການ, ຈົ່ງຮັກສາສຸຂະພາບຂອງທ່ານໃຫ້ມີສຸຂະພາບແຂງແຮງ, ປາສະຈາກໂລກໄພໄຂ້ເຈັບທຸກປະການ. ຖ້າວ່າຫາກວ່າທ່ານຜູ້ຟັງທ່ານໃດຫາກມີຄວາມສົນໃຈບັນຫາໃດຂອງກົດໝາຍ, ທ່ານກໍສາມາດສົ່ງຂໍ້ຄິດເຫັນມາຫາທາງລາຍການຂອງພວກເຮົາໄດ້ທີ່ວິທະຍຸກະຈາຍສຽງແຂວງຫົວພັນ ຫຼື ສາມາດເຂົ້າໄປພົວພັນໂດຍກົງກໍໄດ້ທີ່ພະແນກຍຸຕິທຳແຂວງຫົວພັນ. ພວກເຮົາພ້ອມແລ້ວທີ່ຈະນຳເອົາບັນຫາຂອງທ່ານມາຕອບອອກອາກາດໃຫ້ເພື່ອນມິດລາຍການຂອງພວກເຮົາໄດ້ຮັບຟັງ ແລະ ຮັບຮູ້ນຳກັນກ່ຽວກັບບັນດາກົດໝາຍຕ່າງໆ. ສຳລັບມື້ນີ້ ຜູ້ດຳເນີນລາຍການພ້ອມດ້ວຍຊ່າງຄວບຄຸມສຽງກໍຂໍລາທ່ານຜູ້ຟັງໄປກ່ອນ. ພົບກັນໃໝ່ໃນວັນເສົາໜ້າ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ. ຕ່ວັນເຈົ້າມີຜູ້ໃໝ່ ໃຈອ້າຍຊິຂາດ. ຕັ້ງແຕ່ວັນທີ່ເຈົ້າຖິ້ມອ້າຍ ຫົວໃຈຫວັ່ນໄຫວ. ຄົນຢາກໄປຊິເຮັດຈັ່ງໃດດີ ຊິເອົາຫຍັງມາມັດກະບໍ່ໄດ້. ອ້າຍໝົດສິດຂອງໃຈຂອງເຈົ້າແມ່ນບໍ່? ຕັ້ງແຕ່ວັນອ້າຍເສຍນ້ຳຕາກັບເຈົ້ານໍຫຼ້າ ຕັ້ງແຕ່ມື້ອ້າຍເບິດປັນຍາຊິດຶງເຈົ້າໄວ້. ເຮັດຈັ່ງໃດເຈົ້າກະບໍ່ຫວນມາ ເຖິງເວລາທີ່ເຈົ້າຊິໄປ ຈຳເປັນຕ້ອງໄດ້ຫຼີກໄຫ້ຢູ່ຂ້າງກຳແພງ. ບໍ່ມີປັນຍາຊິດຶງເຈົ້າໄວ້ ຫົວໃຈເຈົ້າຢູ່ນຳເຂົາ ຄົນເປັນແຟນເກົ່າ ມື້ນີ້ມັນເບິດເວລາ. ຫົວໃຈອ້າຍນັ້ນກອດເຈົ້າ ແຕ່ຫົວໃຈເຈົ້ານັ້ນກອດໃຜ ມັນເຈັບເກືອບຕາຍ ນ້ຳຕາຊິໄຫຼຍາມຄິດຮອດເຈົ້າເດ. ເຮັດດີສ່ຳໃດກະບໍ່ໄດ້ໃຈຂອງເຈົ້າ ຄົນທີ່ເປັນແຟນເກົ່າສູ້ເຂົາບໍ່ໄດ້ດອກນາ ຈະຍອມປ່ອຍມືເຈົ້າໄປ ເພາະອ້າຍມັນເບິດປັນຍາ ເຖິງອ້າຍຮັກເຈົ້າສ່ຳຟ້າ ກະຮູ້ວ່າດາວມີໄວ້ເບິ່ງ. ບໍ່ມີປັນຍາຊິດຶງເຈົ້າໄວ້ ຫົວໃຈເຈົ້າຢູ່ນຳເຂົາ ຄົນເປັນແຟນເກົ່າ ມື້ນີ້ມັນເບິດເວລາ. ຫົວໃຈອ້າຍນັ້ນກອດເຈົ້າ ແຕ່ຫົວໃຈເຈົ້ານັ້ນກອດໃຜ ມັນເຈັບເກືອບຕາຍ. ບໍ່ມີປັນຍາຊິດຶງເຈົ້າໄວ້ ຫົວໃຈເຈົ້າຢູ່ນຳເຂົາ ຄົນເປັນແຟນເກົ່າ ມື້ນີ້ມັນເບິດເວລາ. ຫົວໃຈອ້າຍນັ້ນກອດເຈົ້າ ແຕ່ຫົວໃຈເຈົ້ານັ້ນກອດໃຜ ມັນເຈັບເກືອບຕາຍ ນ້ຳຕາຊິໄຫຼຍາມຄິດຮອດເຈົ້າເດ. ໂອ້ຍ ອຸກໃຈເດ. ຊ່ວງນີ້ການເງິນກໍບໍ່ດີ, ໜີ້ສິນກໍທວງບໍ່ໄດ້, ບໍ່ຮູ້ຊິຍື່ນຄຳຮ້ອງຫາພາກສ່ວນເດີນໍ. ໂອ້ຍ ຊິຍາກຫຍັງລຸງ, ດຽວນີ້ຫ້ອງການແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດກໍເປີດບໍລິການແລ້ວເດລຸງ. ກໍລອງໄປຍື່ນຄຳຮ້ອງຢູ່ຫັ້ນແມ້, ບາງເທື່ອອາດຈະຊ່ວຍໄດ້. ແມ່ນຫວາ? ຫ້ອງການນັ້ນຕັ້ງຢູ່ໃສເດຫຼານເອີຍ? ຫ້ອງການນັ້ນແມ່ນຂະແໜງແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ ທີ່ຂຶ້ນກັບພະແນກຍຸຕິທຳແຂວງຫັ້ນເດລຸງ. ແມ່ນຫວາ? ຜ່ານມາລຸງຄືບໍ່ຮູ້ເລີຍ. ໂອ້ຍ ເຂົາເປີດບໍລິການເຫິງແລ້ວລຸງ. ອໍ ຄັນຊັ້ນລຸງຊິໄປຫາເພິ່ນເບິ່ງ. ຂອບໃຈຫຼາຍໆເນີຫຼານເນີ. ແມ່ນແລ້ວ, ຂໍ້ຂັດແຍ່ງທາງດ້ານເສດຖະກິດ ແລະ ການຄ້າທຸກປະເພດທີ່ຄູ່ກໍລະນີມີຄວາມສະໝັກໃຈນຳໄປແກ້ໄຂ, ແມ່ນຫ້ອງການແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ ຍິນດີໃຫ້ບໍລິການແລ້ວເດີ້.